ຂອງທາງກະຊວງສຶກສາທິການ ແລະ ກິລາ ໄດ້ຮ່ວມກັບທາງລັດຖະບານອົດສະຕາລີ ເລີ່ມຕົ້ນການພັດທະນາບົດຮຽນຝຶກເວົ້າພາສາລາວສຳລັບຂັ້ນ ປ.2. ຫຼັງຈາກຄວາມສຳເລັດຂອງບົດຮຽນຝຶກເວົ້າພາສາລາວສຳລັບຊັ້ນປະຖົມສຶກສາປີທີ 1 ໄດ້ຈັດຂຶ້ນ ແລະ ປະຕິບັດໃນທົ່ວປະເທດໃນເດືອນກັນຍາປີ 2024 ທາງກະຊວງສຶກສາທິການ ແລະ ກິລາຂອງທາງ ສປປ ລາວ ໂດຍການສະໜັບສະໜູນຈາກທາງລັດຖະບານອົດສະຕາລີ ຜ່ານທາງແຜນງານ BIQUA ໄດ້ເລີ່ມຕົ້ນພັດທະນາສື່ການຮຽນການສອນບົດຮຽນຝຶກເວົ້າພາສາລາວ ສຳລັບຊັ້ນປະຖົມສຶກສາປີທີ 2 ໃນວັນທີ 24 ພະຈິກ ປີ 2025 ແລະ ທ່ານ ອຸທິດ ທິບມະນີ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ໄດ້ກ່າວເປີດງານໃນວາລະການນຳສະເໜີບົດຮຽນຝຶກເວົ້າພາສາລາວສຳລັບຂັ້ນ ປ.2 ແລະ ກອງປະຊຸມກຳນົດຂອບເຂດໜ້າວຽກຢ່າງເປັນທາງການ. ງານດັ່ງກ່າວແມ່ນໄດ້ມີຜູ້ເຂົ້າຮ່ວມທີ່ເປັນນັກຂຽນຫຼັກສູດ ແລະ ຜູ້ກວດແກ້ຈຳນວນ 19 ທ່ານ ຈາກສະຖາບັນຄົ້ນຄວ້າວິທະຍາສາດການສຶກສາ ຫຼື ສວສ ແລະ ກົມອື່ນໆຂອງທາງກະຊວງສຶກສາທິການ ແລະ ກິລາ ພ້ອມດ້ວຍຜູ້ຊ່ຽວຊານຈາກແຜນງານ BIQUA. ເຊິ່ງໃນນັ້ນທ່ານ ອຸທິດ ທິບມະນີ ໄດ້ກ່າວວ່າ ນັບຕັ້ງແຕ່ປີ 2019 ກະຊວງສຶກສາທິການ ແລະ ກິລາ ຮ່ວມກັບລັດຖະບານອົດສະຕາລີ ໄດ້ຮ່ວມມືກັນຢ່າງໃກ້ຊິດ ເພື່ອເສີມສ້າງທັກສະພາສາລາວໃຫ້ແກ່ນັກຮຽນທີ່ເລີ່ມເຂົ້າຮຽນ ແຕ່ຍັງບໍ່ສາມາດເວົ້າພາສາລາວໄດ້ດີເທື່ອ. ສື່ການຮຽນການສອນບົດຮຽນຝຶກເວົ້າພາສາລາວ ໄດ້ຖືກທົດລອງສອນຢ່າງເອົາໃຈໃສ່ໃນຫຼາຍແຂວງ ກ່ອນທີ່ຈະນຳມາສະເໜີໃນການຈັດຕັ້ງປະຕິບັດໃນທົ່ວປະເທດໃນປີທີ່ຜ່ານມາ. ຜົນຕອບຮັບແມ່ນເປັນໄປໃນທາງບວກ. ວິທີການໃໝ່ນີ້ຊ່ວຍໃຫ້ນັກຮຽນທີ່ຍັງບໍ່ສາມາດເວົ້າພາສາລາວໄດ້ດີເທື່ອ ສາມາດພັດທະນາທັກສະສື່ສານພາສາລາວຂອງເຂົາເຈົ້າໄດ້ຢ່າງມ່ວນຊື່ນ ແລະ ມີປະສິດທິພາບ. ສິ່ງນີ້ຊ່ວຍໃຫ້ນັກຮຽນສາມາດຮຽນຮູ້ ແລະ ເຂົ້າຮ່ວມກິດຈະກຳໃນໂຮງຮຽນໄດ້. ຂ້າພະເຈົ້າຮູ້ສຶກເປັນກຽດທີ່ໄດ້ເປັນປະທານກອງປະຊຸມເພື່ອເປີດການເລີ່ມຕົ້ນພັດທະນາບົດຮຽນສຳລັບຂັ້ນ ປ.2 ແລະ ຂ້າພະເຈົ້າຂໍຂອບໃຈມາຍັງລັດຖະບານອົດສະຕາລີສຳລັບການສະໜັບສະໜູນຢ່າງຕໍ່ເນື່ອງ, ເຊິ່ງເປັນຄຳກ່າວຂອງທ່ານ ອຸທິດ ທິບມະນີ ນັ້ນເອງທ່ານຜູ້ຊົມ. ສຳລັບສື່ການຮຽນການສອນຝຶກເວົ້າພາສາລາວ ກຳລັງປ່ຽນແປງປະສົບການການຮຽນຮູ້ຂອງເດັກນ້ອຍຫຼາຍພັນຄົນໃນຫຼາຍຕົວເມືອງ, ເຂດຊົນນະບົດ, ເຂດທີ່ຫ່າງໄກ ແລະ ເຂດທີ່ດ້ອຍໂອກາດ. ໃນນັ້ນ ທ່ານນາງ ວາເນສຕາ ເຮກກາທີ ເລຂາເອກອັກຄະລັດຖະທູດອົດສະຕາລີ ກໍໄດ້ກ່າວໃຫ້ຄຳເຫັນ, ລັດຖະບານອົດສະຕາລີມີຄວາມພາກພູມໃຈທີ່ໄດ້ສະໜັບສະໜູນການສ້າງສື່ການຮຽນການສອນນີ້ ຮ່ວມກັບກະຊວງສຶກສາທິການ ແລະ ກິລາ, ເພາະວ່າຈະສົ່ງເສີມການສຶກສາ, ການຮຽນຮ່ວມ ແລະ ຮັບປະກັນວ່າເດັກທຸກຄົນ, ບໍ່ວ່າຈະມາຈາກພື້ນທີ່ ຫຼື ພື້ນຖານພາສາໃດກໍຕາມ, ຈະມີໂອກາດທີ່ຈະໄດ້ຮຽນຮູ້, ກ້າວໜ້າ ແລະ ໂດດເດັ່ນໃນໂຮງຮຽນ. ເປົ້າໝາຍຮ່ວມກັນຂອງພວກເຮົາແມ່ນສິ່ງທີ່ສາມາດເຮັດໄດ້ໂດຍບໍ່ຍາກຈົນເກີນໄປ, ນັ້ນກໍຄື ຈະບໍ່ປະໃຫ້ເດັກນ້ອຍຄົນໃດຖືກປະໄວ້ຢູ່ທາງຫຼັງ, ເຊິ່ງໃນນີ້ເປັນຄຳທີ່ທ່ານໄດ້ກ່າວໄວ້ທ່ານຜູ້ຊົມ. ແລະ ພ້ອມດຽວກັນນັ້ນ, ສຳລັບບົດຮຽນຝຶກເວົ້າພາສາລາວໄດ້ຖືກອອກແບບມາເປັນພິເສດ ເພື່ອຊ່ວຍໃຫ້ນັກຮຽນທີ່ບໍ່ເວົ້າພາສາລຸ່ມເປັນຫຼັກໃນຄອບຄົວ, ຂໍອະໄພ, ເພື່ອຊ່ວຍນັກຮຽນທີ່ບໍ່ເວົ້າພາສາລາວລຸ່ມເປັນຫຼັກໃນຄອບຄົວ ໃນການພັດທະນາທັກສະການເວົ້າ ແລະ ການຟັງພາສາລາວຂອງເຂົາເຈົ້ານັ້ນເອງ. ການຄົ້ນຄວ້າໄດ້ສະແດງໃຫ້ເຫັນວ່າ ການເວົ້າ ແລະ ການເຂົ້າໃຈພາສາກ່ອນ ແມ່ນຈັບ ຂໍອະໄພ, ແມ່ນປັດໄຈສຳຄັນອັນທຳອິດເລີຍ ກ່ອນທີ່ເດັກນ້ອຍຈະສາມາດອ່ານ ແລະ ກໍຂຽນໄດ້ດີນັ້ນເອງ. ໂດຍການເນັ້ນໃສ່ການຮຽນທັກສະການເວົ້າ, ການຮຽນສາມາດມີຄວາມໝັ້ນໃຈ ໂດຍບໍ່ຮູ້ສຶກກົດດັນຈາກສິ່ງທີ່ທ້າທາຍໃນການອ່ານ ຫຼືວ່າການຂຽນນັ້ນເອງ. ສຳລັບທາງແຜນງານ BIQUA ແມ່ນແຜນງານທີ່ນຳພາໂດຍລັດຖະບານລາວ ໂດຍການສະໜັບສະໜູນຈາກລັດຖະບານອົດສະຕາລີ ແລະ ລັດຖະບານສະຫະລັດອາເມລິກາ. ແຜນງານແມ່ນມີເປົ້າໝາຍສົ່ງເສີມຜົນການຮຽນຂອງນັກຮຽນຜູ້ທີ່ດຸ່ມນ້ອຍໃນປະເທດລາວ ແລະ ກໍໃນປະເທດ, ໂດຍສະເພາະແມ່ນເດັກນ້ອຍທີ່ດ້ອຍໂອກາດ. ແຜນງານ BIQUA ຍັງສົ່ງເສີມຄວາມສະເໝີພາບຍິງຊາຍ ແລະ ການສຶກສາຮຽນຮ່ວມໃນທຸກໆກິດຈະກຳອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ພວກເຮົາໄດ້ນຳມາສະເໜີທີ່ລາຍການຂອງພວກເຮົານັ້ນເອງ. ຕ້ອງຂໍຂອບໃຈຂໍ້ມູນຂ່າວ ແລະ ພາບໃນຄັ້ງນີ້ຈາກທາງແຜນງານ BIQUA ທີ່ໄດ້ສົ່ງເປັນເນື້ອໃນລາຍລະອຽດຂ່າວພ້ອມກັບພາບໃນຄັ້ງນີ້ ໃຫ້ແກ່ພວກເຮົາໄດ້ລາຍງານຕໍ່ທ່ານຜູ້ຊົມນັ້ນເອງ.